ນີ້ ສະແດງວ່າເຂົາໜີໄຟປ່າ. ນີ້ມີເກືອແປ້ງນົວມີ. ໂອ້ ສະແດງວ່າຍັງມີຊີວິດຢູ່ພີ່ນ້ອງເອີຍເນາະ. ນີ້ ອັນນີ້ ອ້າວ ບໍ່ມີໃຜຢູ່ນີ້ກ່ອນລະຕິ. ເອົາເຄື່ອງແລ້ວໄປຢູ່ນ້ຳໄປ ໄປຢູ່ນ້ຳຢ້ານໄຟໄໝ້ໄປ. ພໍ່ເຮັດຊາດນັ້ນ ເຮົາພັບ ພັບ ພັບ. ໄປ ໄປ ພັບ ພັບ ພັບຊະນະ ພັບແລ້ວກໍໄປຢູ່ນ້ຳໄປ ອອກໄປຢູ່ບ້ານນຳລູກ. ອັນນີ້ແຫຼະ ລູກວ່າຢ່າໄປຢູ່ປ່ານະ ເຫັນບໍ່? ໄປ ພັບຊາດໄປ ເພິ່ນເສຍດາຍຊາດພີ່ນ້ອງເອີຍ. ແມ່ ອັນນີ້ ຢູ່ຄົນດຽວພີ່ນ້ອງເອີຍເນາະ. ຜົວຫັ້ນ ເພິ່ນເກັບເອົາໝົດພີ່ນ້ອງເອີຍ. ຜົວຫັ້ນອອກໄປບອກບ່າວບຸນນຳເນາະ ມາເອົາອີ່ແມ່ແດ່. ເພິ່ນເມື່ອຍລະ ເພິ່ນໄປກໍໄປບໍ່ລອດລະ ເພິ່ນວ່ານະ ຈັ່ງຊີ້. ໂອ້ ບອກອີ່ແມ່ມາໄວໆ ຢ້ານໄຟໄໝ້ເດ້. ໂອ້ ອັນນີ້ແຫຼະ ລູກບອກໃຫ້ອອກມາຢູ່ນຳ ລູກບໍ່ມານະ ເຫັນບໍ່? ພຸ້ນເນາະ ແມ່ ໄປ ໄປ ຂົນເຄື່ອງ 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 ໄປ ໄປຢູ່ລຸ່ມ ໄປຢູ່ລຸ່ມ ໄປ ລູກມາແລ້ວ ໄປ ມາ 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 ພີ່ນ້ອງເອີຍ ພີ່ນ້ອງເອີຍ ພຸ້ນ ພຸ້ນ ໄຟມາຮອດຫັ້ນແລ້ວ ພຸ້ນເນາະ ກຸ້ນໆຫັ້ນແລ້ວ. ໂອ້ ຍໍພົມຊັ້ນແລ້ວ. ໄປ ໄປ ເອົາຄົນ ໄປ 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 ພີ່ນ້ອງເອີຍ ໄປພໍ່. ໂອ້ຍ ພີ່ນ້ອງເອີຍ ເມື່ອຍ ເມື່ອຍແຕ່ກໍສູ້ ດີແຕ່ມາທັນພີ່ນ້ອງເອີຍ. ໂຫ ອັນນັ້ນກໍອອກໄປທາງນັ້ນ ນີ້ອອກໄປທາງນີ້ ໄປສົມທົບເຈີກັນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ບ້ານເຜົ່າຕົງເຫຼືອງ ວິນາທີທີ່ບ່າວບຸນນຳມາຊ່ວຍເຫຼືອທັນເນາະ ອອກຈາກປ່າບໍ່ຮູ້ຫຍັງພີ່ນ້ອງເອີຍ. ບໍ່ບອກໃຫ້ອອກກໍແມ່ນພາກັນນັ່ງແຕ່ຢູທູບນີ້ ຢ້ານໄຟຊິມາ. ໂອ້ ນີ້ ພຸ້ນ ໄຟ ອັນນີ້ເປັນເຜົ່າຕົງເຫຼືອງແບບດັ້ງເດີມພີ່ນ້ອງ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍ ບ່າວບຸນນຳຈະເປັນພາລະກິດທີ່ໄປຕາມເອົາພີ່ນ້ອງເຜົ່າຕົງເຫຼືອງ ຫຼືວ່າຄົນປ່າ ທີ່ວ່າເຖົ້າທີ່ສຸດຢູ່ໃນປ່າເນາະ ທີ່ວ່າເພິ່ນໄປບໍ່ໄດ້ລະ. ຕອນນີ້ໄຟລາມມາຮອດແລ້ວ ເຂົາເຈົ້າໄປສົ່ງຂ່າວໃຫ້ບ່າວບຸນນຳຮູ້ຢູ່ທາງບ້ານພີ່ນ້ອງເອີຍເນາະ. ຄິດວ່າ ໂອ້ຍ ພີ່ນ້ອງເອີຍ ໜ້າເປັນຫ່ວງເນາະ. ເອົານ້ຳກ່ອນພີ່ນ້ອງເອີຍເນາະ. ເອົານ້ຳໄວ້ກິນພີ່ນ້ອງເອີຍ ເພາະວ່າບັດເຮົາຊິແລ່ນ ເຮົາຕ້ອງຄິດສຳຮອງໄວ້ທຸກຢ່າງພີ່ນ້ອງເນາະ. ຕອນນີ້ໄຟໄໝ້ອ້ອມໝົດແລ້ວພີ່ນ້ອງ. ຢ່າໄວ້ພີ່ນ້ອງເອີຍ. ຕ້ອງເອົາຄວາມເຢັນໄປກ່ອນພີ່ນ້ອງເອີຍ. ໄປພີ່ນ້ອງ ອັນນີ້ເປັນບ່ອນທີ່ບ່າວບຸນນຳໄດ້ເອົານ້ຳເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ເປັນເຄື່ອງຂອງເຂົາເຈົ້າ ນີ້ ແມ່ນົກໃຫຍ່ ເມຍຫົວໜ້າເຜົ່າ ເມຍເຜົ່າບຸນໄທ ພີ່ນ້ອງເອີຍ. ໄປ ລຸຍນຳກັນພີ່ນ້ອງ. ໂອ້ຍ ໂອ້ຍ ເຫັນມາແລ້ວພີ່ນ້ອງ. ຈະໄດ້ຖ່າຍທາງຢູທູບ ທາງເຟສບຸກໄປນຳ. ຂາວ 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 ສະແດງວ່າແມ່ນົກໃຫຍ່ຢູ່ນີ້ແທ້ ບໍ່ອອກມາເທື່ອພີ່ນ້ອງເອີຍ. ມານີ້ມັນແລ່ນໄວເດ້ເນາະ. ຂາວ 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 ພີ່ນ້ອງເອີຍ. ບໍ່ກ່ຽວກັບໝາພີ່ນ້ອງ ຂໍແຕ່ແມ່ນົກໃຫຍ່ປອດໄພ. ເຮີ້ຍ ພີ່ນ້ອງ ເຫັນອີກແລ້ວ. ພີ່ນ້ອງ ຂໍເອົາວິດີໂອທາງອັນນັ້ນກ່ອນເນາະ. ພີ່ນ້ອງ ແລ້ວເນາະ ພາລະກິດຕໍ່ມາ ພີ່ນ້ອງເອີຍ ມາຮອດນີ້ ເຫັນໝາເນາະ ນີ້ ເຫັນໝາໜຶ່ງໂຕແລ່ນອອກມານີ້ແລ້ວ ພີ່ນ້ອງເອີຍ. ແລ້ວກໍມາເຫັນເຄື່ອງນີ້ ພີ່ນ້ອງ ນີ້ ສະແດງວ່າເຂົາໜີໄຟປ່າ ມີເກືອແປ້ງນົວ ມີ ໂອ້ ສະແດງວ່າຍັງມີຊີວິດຢູ່ ພີ່ນ້ອງເອີຍເນາະ. ນີ້ ອັນນີ້ມັນກະເປ້ ອັນນີ້ມັນໜ້າກາກ ເກືອແປ້ງນົວ ອັນນີ້ມັນເຄື່ອງ ມາເພິ່ນຮອດຫັ້ນແລ້ວ ພີ່ນ້ອງເອີຍ. ໂອ້ໂທ້ ໄປ ລຸຍໆໆ ພີ່ນ້ອງເອີຍ ວ່າເຂົາເຈົ້າຢູ່ໃສ. ຕອນນີ້ໄດ້ຖ່າຍທຳທາງຢູທູບ ແລ້ວກໍທາງເຟສບຸກເນາະ ພີ່ນ້ອງເນາະ. ຢູທູບ BN ຊາວລາວ ເປັນພາສາອັງກິດ, ເຟສບຸກເປັນບຸນນຳ ໄທຕະກຸນ ເປັນພາສາລາວ ແລະກໍພາສາໄທ ພີ່ນ້ອງ. ປາໂທ້ ນັ້ນ ວ່າແລ້ວ ພວກເຈົ້າພາກັນຈື່ແດ່. ໂອນ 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 ນີ້ ນ້ອງເອີຍ ໂອນ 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 ປາໂທ້ ໂອ້ ເຂົາເຈົ້າກວດອອກໝົດ. ນີ້ ໄຟມາແຕ່ເທິງແລ້ວ ນີ້ ເຂົາຈະກວດເອົາເຄື່ອງໄວ້ນີ້ໝົດແລ້ວ. ໂອນ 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 ອັນນີ້ເປັນເຮືອນເຂົາເຈົ້າເດ້ ພີ່ນ້ອງເອີຍ ເນາະ ເຂົາເຈົ້າກວດໄວ້ແລ້ວ. ໂອ້ ທາງນີ້ບໍ່ມີແລ້ວ. ມານີ້ຊື່ໂອນ ໂອນ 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 ວ່າຊິຈື່ ຊິບໍ່ຈື່ກັນກໍດອກ. ໄປ ຕອນນີ້ບ່າວບຸນນຳຕາລາຍແລ້ວ ພີ່ນ້ອງເອີຍ. ພາລະກິດມາຊ່ວຍເຫຼືອເຜົ່າຕ້ອງເຫຼືອງເຮົາ. ນີ້ເຮືອນເຂົາເຈົ້າຢູ່ທາງໜ້າ ພີ່ນ້ອງ. ໂອ້ ໄຟນີ້ຖືວ່າຕຶງຕັງ ຕຶງຕັງລະມາແລ້ວ ພີ່ນ້ອງເອີຍ. ຊິພາເຂົາເຈົ້າ ຄັນວ່າມາອອກບໍ່ທັນແທ້ກະໃຫ້ອັນນັ້ນເນາະ ມາຢູ່ແຄມອັນຮ່ອງນ້ຳຫັ້ນ. ໂອນ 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 ສະແດງວ່າເຈົ້າຂອງຍັງ ແຕ່ວ່າໝາອອກມາໄດ້ເນາະ ແຕ່ບໍ່ຮູ້ວ່າເຈົ້າຂອງ. ນີ້ແຫຼະ ບອກໃຫ້ອອກມາຢູ່ບ້ານຢູ່ເມືອງ ບໍ່ພາກັນອອກມາ ມັກແຕ່ຢູ່ປູຢູ່ປ່າຈັ່ງຊີ້ແຫຼະ. ບາດຊິຕາຍມາແລ້ວກໍຈັ່ງຊີ້ແຫຼະ ໄດ້ແລ່ນມາຮອດມາເຖິງ. ຍ່າງຫຼາຍກໍບໍ່ໄດ້ ພີ່ນ້ອງເອີຍ ເມື່ອຍ. ພຸ້ນ ໄມ້ມາເຖິງແລ້ວ ມອດເຮືອນເຂົາແລ້ວບໍ່? ໂອ້ ອັນນີ້ມັນເຄືອໄອ້ວັດຕິ. ປາດ ໄຟມາແຮງແທ້ພີ່ນ້ອງ. ໄປ ເປັນຕາຊ່ວຍຫຍັງກໍຊ່ວຍກັນໄປກ່ອນ. ນີ້ແຫຼະ ບາງຄົນບາງທ່ານວ່າເຜົ່າຕົງເຫຼືອງເປັນເຜົ່າທີ່ຄວນຮັກສາຢູ່ໃນປ່າ. ມັນບໍ່ໄດ້ພີ່ນ້ອງ ເຂົາເຈົ້າຄົວຢູ່ຄົວກິນແລ້ວ ເຂົາເຈົ້າບໍ່ຮູ້ສາອະນາໄມ ເຮັດໃຫ້ໄຟໄໝ້ຈັ່ງຊີ້ແຫຼະ. ນີ້ ຮອດບ້ານແລ້ວພີ່ນ້ອງ ຮອດແລ້ວ ຢູ່ບໍ່? ອ້າວ ຮະ ອັນນີ້ມັນຫວາຍ. ອ້າວ ບໍ່ມີພາຍຸນີ້ກ່ອນລະຕິ. ໄປໃສລະພີ່ນ້ອງເອີຍ? ອ້າວ ມີເຄື່ອງ ພາກັນໄປໃສແລ້ວ? ປາໂທ້ ພີ່ນ້ອງເອີຍ. ພີ່ນ້ອງເອີຍ ໂອ້ ພີ່ນ້ອງ ມາແລ້ວແມ່ນົກໃຫຍ່. ໃນທີ່ສຸດແມ່ນົກໃຫຍ່ກໍມາແລ້ວພີ່ນ້ອງເອີຍ. ນີ້ ສະບາຍດີ. ໂອ້ ໂທ້ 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 ໄຟໄໝ້ເນີ. ໄປ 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 ສ່ວນເພິ່ນອອກກ່ອນ. ອັນນີ້ເຄື່ອງບ່າວວາດ ພີ່ນ້ອງເອີຍເນາະ. ນີ້ສາດລົງໄປ ສ່ວນເພິ່ນອອກໄປຢູ່ບ່ອນໃກ້ນ້ຳກ່ອນ. ຢູ່ຄົນດຽວເນີ. ຢູ່ຄົນດຽວ. ຢູ່ກັບຜູ້ໃດ? ຢູ່ກັບໃຜ? ວ່າເຂົາໄປບ້ານ. ເອີ ໄປບອກແລ້ວ ເຮຍ ໄປ ເອົາເຄື່ອງແລ້ວໄປຢູ່ນ້ຳໄປ ໄປຢູ່ນ້ຳຢ້ານໄຟໄໝ້ໄປ. ເຮົາເຮັດຊາດນັ້ນ ເຮົາພັບ ພັບ ພັບ. ໄປ ໄປ ພັບ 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 ຊະນະ ພັບແລ້ວກໍໄປຢູ່ນ້ຳໄປ ອອກໄປຢູ່ບ້ານນຳລູກ. ອັນນີ້ແຫຼະ ລູກວ່າຢ່າໄປຢູ່ປ່ານະ ເຫັນບໍ່? ໄປ ພັບສາດໄປ ເພິ່ນເສຍດາຍສາດ ພີ່ນ້ອງເອີຍ. ແມ່ ອັນນີ້ກໍອັນຫວາຍແມ່ນບໍ່? ອັນນີ້ຕອກຫວາຍ. ເອີ ອັນນີ້ສາດ. ໄປ. ຄົນລາວເວົ້າສາດ. ຢ່າ. ຄົນເດີກະເທັງ. ພັບ ພັບເອົາສາດແລ້ວຍ່າງໄປພຸ້ນໄປ. ພັບສາດໄປຍ່າງພຸ້ນໄປ ພີ່ນ້ອງເອີຍເນາະ. ໂອ້ຍ ໄປ ໄປ ໄປກຽມເຄື່ອງ. ບັດນັ້ນຄ່ອຍມາເອົາ. ບໍ່ນຶກວ່າໄຟຊິມາຫັ້ນນີ້ ມັນຢ້ານຕາຍແຫຼະ. ໄປ ໄປພຸ້ນເນາະ ໄປບ່ອນມີນ້ຳເນາະ. ພີ່ນ້ອງເອີຍ ເພາະວ່າຈະລົງໄປລຸ່ມກໍບໍ່ໄຫວແລ້ວພີ່ນ້ອງ ເພາະມັນໄຟໄໝ້. ໄປ ກຽມ ກຽມ ກຽມໄປ ກຽມໄປ ໄປ. ໂອ້ ພີ່ນ້ອງເອີຍ ນີ້ຈັ່ງຊີ້ແຫຼະ. ໂອ້ ຮູ້ເສຍດາຍເກືອບ ຢ່າ. ບັດນີ້ມີເຮືອນໃຫຍ່ແລ້ວ ໄປຢູ່ນຳລູກເດີ. ອັນຢູ່ນີ້ອັນໄຟໄໝ້ເນາະ. ຕ້ອງເວົ້າແຮງໄປໜ້ອຍ ເວົ້າຄ່ອຍບໍ່ໄດ້ຍິນ. ໄປ ກຽມ. ແມ່ກັບພໍ່ຈັ່ງວ່າມ້າງໄປຢູ່ຫັ້ນ ມື້ແລງກໍມາຢູ່ຄືເກົ່າ. ແລ້ວພໍ່ກໍຢູ່ຫັ້ນເນີ. ເອີ ຍ້າຍໄປຢູ່ແປະຫ້ວຍ. ເອີ ໄປຢູ່ແປະຫ້ວຍກ່ອນໄປ ໄປຢູ່ແປະຫ້ວຍກັນ ມື້ແລງຈຶ່ງມາເນາະ. ພຸ້ນນະ ເຫັນບໍ່ ໄຟມາຮອດໝໍ້ແລ້ວ. ໂອ້ຍ ດີແຕ່ມາທັນພີ່ນ້ອງເອີຍ ຄັນບໍ່ທັນກໍນັ່ງຈຸກຊິນີ້ແຫຼະ. ບໍ່ຢ້ານຫຍັງພີ່ນ້ອງ ຄວັນມາໃສ່ ໂອ້ ມັນຊິຕາຍອະ. ໄຟກຳລັງລາມມາ. ສາດບໍ່ເປັນຫຍັງດອກ ບໍ່ໄໝ້ດອກ ບໍ່ໄໝ້ດອກ. ມື້ແລງເຮົາຄ່ອຍມາເອົາ ໄປ. ມັນບໍ່ໄໝ້ ມາຮອດນີ້ມັນກໍບໍ່ໄໝ້ດອກ. ໄປເຖາະ ໄປ ມາ ໄປ ໄປ. ເພິ່ນເປັນຫ່ວງສາດພີ່ນ້ອງເອີຍ. ເອີ ສາດບໍ່ເປັນຫຍັງດອກ ເພາະມັນກໍຊິບໍ່ໄໝ້ເນາະ ເຂົາເຈົ້າກໍແກັດອ້ອມແລ້ວ. ແຕ່ວ່າບັນຫາຄວັນນີ້ເດີ ຄວັນນີ້. ໂອ້ ພີ່ນ້ອງເອີຍ ໄປ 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 ໄວໆ. ຕອນນີ້ການລະດົມຂອງບ່າວບຸນນຳກໍຖືວ່າສຳເລັດພີ່ນ້ອງເອີຍ. ເພິ່ນເປັນຫ່ວງສາດ ເປັນຫ່ວງຫວາຍຂອງເພິ່ນເນາະ ແຕ່ບ່າວບຸນນຳວ່າບໍ່ຫ່ວງ ຫ່ວງຊີວິດກ່ອນ ເພາະວ່າໄຟມາຮອດໝໍ້ແລ້ວ. ເພາະວ່າໄຟມັນກໍຊິບໍ່ໄໝ້ດອກ ແຕ່ວ່າມັນຄວັນນີ້ນະພີ່ນ້ອງ ຊິເຂົ້າມາອູດ ມັນຊິຕາຍກ່ອນເນາະ. ນີ້ ອັນນີ້ເປັນສາດເພິ່ນ ເພິ່ນຫ່ວງພີ່ນ້ອງເອີຍ ເພິ່ນເສຍດາຍເນາະ. ໄປແມ່ໄປ. ໂອ້ ຊີ້ນເອົາໄປ ຜ້າເດ້ ຜ້າເອົາໄປນຳ. ເຮົາໄປຕັ້ງຕູບນອນຢູ່ແຄມນ້ຳພຸ້ນກ່ອນກໍໄດ້. ອອກໄປຢູ່ແຄມນ້ຳກ່ອນ ບ່ອນທີ່ປອດໄພທີ່ສຸດພີ່ນ້ອງເອີຍ. ບ່າວບຸນນຳໄດ້ຄັດເລືອກໄວ້ແລ້ວ ບ່ອນທີ່ມີຫ້ວຍເນາະ ມີນ້ຳ ບ່ອນທີ່ຜ່ານມາຫັ້ນແຫຼະ. ໄຟກໍໜ້າຈະບໍ່ມາຮອດດອກ ບັນຫາແຕ່ຄວັນພີ່ນ້ອງເອີຍ. ແຕ່ກໍຈຳເປັນພີ່ນ້ອງ ຄ່ອຍລະດົມເຂົາເຈົ້າເທື່ອລະໜ້ອຍພີ່ນ້ອງເອີຍ ໃຫ້ເຂົາເຈົ້າຮູ້ຈັກຂີ້ຢ້ານອັກຄີໄພຈັ່ງຊີ້ແຫຼະ. ໄປ ບາດນີ້ ເອີ ຢູ່ຄົນດຽວພີ່ນ້ອງເອີຍເນາະ. ຜົວຫັ້ນ ພຸ້ນ ເກັບເອົາໝົດພີ່ນ້ອງເອີຍ. ຜົວຫັ້ນອອກໄປບອກບ່າວບຸນນຳເນາະ ມາເອົາອີ່ແມ່ແດ່ ເພິ່ນເມື່ອຍລະ ເພິ່ນໄປກໍໄປບໍ່ລອດລະ ເພິ່ນວ່ານະ. ຈັ່ງຊີ້ແຫຼະ ພຸ້ນ ເກັບໝົດລະພີ່ນ້ອງເອີຍ. ອັນນີ້ຄືເຜົ່າຕອງເຫຼືອງພີ່ນ້ອງເນາະ ທີ່ບ່າວບຸນນຳໄດ້ທຸ່ມເທແຮງກາຍ ຊັກຊວນເຂົາເຈົ້າອອກຈາກປ່າ. ອັນນີ້ແຫຼະ ເຮັດໃຫ້ເຂົາເຈົ້າຮູ້ຢ້ານຈາກໄພທຳມະຊາດແນວນີ້ແຫຼະ. ໃຫ້ເຂົາເຈົ້າໄປຢູ່ບ້ານຢູ່ເມືອງຫຼຸດພົ້ນເນາະ ເພາະວ່າພາກລັດຂັ້ນເທິງເພິ່ນ ເອີ ບໍ່ໄໝ້ດອກ ບໍ່ໄໝ້ດອກ ໄປ ໄປກ່ອນ. ພາກລັດຂັ້ນເທິງເພິ່ນກໍປຸກຮອບປຸກເຮືອນແລ້ວ ແຕ່ເຂົາເຈົ້ານີ້ຍັງຄິດເປັນຫ່ວງເສຍດາຍປ່າພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຊີວິດເຜົ່າຕອງເຫຼືອງ. ໂອ້ ເວີຍ ເອົາ ກໍໄດ້ ຈະໄປຖາມເຂົາກ່ອນ. ໂອ້ຍ ໄຟມາແຕ່ເທິງພຸ້ນລະພີ່ນ້ອງເອີຍ. ນີ້ລະນະ ບອກແລ້ວບໍ່ຟັງ ຢູ່ນຳລູກນຳເຕົ້າບໍ່ມັກນະ. ນີ້ລະ ໃຫ້ເຂົາເຈົ້າຢ້ານແນວນີ້ລະ. ມື້ໜຶ່ງຮອດແລ້ວ. ພີ່ນ້ອງເອີຍ ຫອບເອົາເຄື່ອງເອົາຫຍັງໝົດ. ນີ້ແຕ່ບໍ່ນຳມາທັນເນາະ ແຕ່ບໍ່ມາທັນກໍຊິນັ່ງໝົກຢູ່ຫັ້ນແຫຼະ. ໄຟປ່າມັນອ້ອມມາ ມັນຄວັນທຸ່ມໃສ່ນີ້ກໍແມ່ນໝົດແລ້ວແຫຼະພີ່ນ້ອງເອີຍ. ແຮ່ງວ່າສະກັດສານອາຫານ ແຮ່ງວ່າຈ່ອຍເທົ່າໃດ. ໝໍ້ຕິກໆເລີຍພີ່ນ້ອງ. ເພາະວ່າຢູ່ເຂດນີ້ມັນໄມ້ໝາກກະຢາພີ່ນ້ອງ ມີນ້ຳເນາະ. ໝາກມ່ວງນະ. ໄປຢູ່ພຸ້ນກ່ອນ ກຽດ ມີນ້ຳແລ້ວກະເຂົ້າປາອາຫານໃຫ້ພວກເຮົາພ້ອມໝົດແລ້ວ. ກຽມໄມ້ສະກົວໄວ້ເຂົ້າແລ້ວ ຊິລົງໄປລຸ່ມ ກະຖືວ່າເຂົາເຈົ້າຍັງຫ່ວງແລ້ວ ເຂົາເຈົ້າກະຊິຂຶ້ນມາ. ອຸ້ຍ ຫົວຄິງ. ໂອ້ຍ ຫົວຄິງ. ເຂົາຄືຊິຢ້ານບັດນີ້ແຫຼະພີ່ນ້ອງເອີຍ. ບໍ່ຢ້ານບັດນີ້ກໍບໍ່ຫຼາບ ມັນກໍບໍ່ຮູ້ແນວຊິເວົ້າແລ້ວ. ໂອ້ ອີແມ່ເດ້ ອີແມ່ເດ້ ຮະ ຮະ ຢ່າ ໄປຢູ່ບ່ອນໄມ້ຫັ້ນເດີ ໄປຢູ່ບ່ອນນ້ຳ ຢູ່ບ່ອນນ້ຳຫັ້ນມັນຈຶ່ງໄຟບໍ່ໄໝ້. ອີແມ່ເດ້ ໄປເອົາອີແມ່ໃສ່. ໂອ້ ພີ່ນ້ອງ ພຸ້ນນະ ໄຟມາບັກແຮງແລ້ວ. ໂອ້ ບອກອີແມ່ມາໄວໆ ຢ້ານໄຟໄໝ້ເດ້. ໂອ້ ອັນນີ້ແຫຼະ ລູກບ້ອງເຮົາອອກມາຢູ່ນຳລູກບໍ່ມານະ ເຫັນບໍ່ ພຸ້ນເນາະ. ເອີ້ນແມ່ ແມ່ ມາແມ່ ມາແມ່. ໂອ້ ໄຟມາໝໍ້ແລ້ວ. ໂອ້ ແລ້ວພີ່ນ້ອງເອີຍ ແມ່ ໄປ ໄປ ຂົນເຄື່ອງ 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 ໄປ ໄປຢູ່ລຸ່ມ ໄປຢູ່ລຸ່ມ ໄປ. ລູກມາແລ້ວ ໄປ ມາ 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 ພີ່ນ້ອງເອີຍ ໜ້າທີ່ຊ່ວຍເຫຼືອພີ່ນ້ອງເຜົ່າຕົງເຫຼືອງ ໜີຈາກອັກຄີໄພໄຟໄໝ້. ໃສ່ ນົກໄປແລ້ວ ແມ່ນົກຍ້າຍໄປແລ້ວ. ນີ້ພີ່ນ້ອງເອີຍ ພຸ້ນ ພຸ້ນ ໄຟມາຮອດຫັ້ນແລ້ວ ພຸ້ນເນາະ ກຸ້ນໆຫັ້ນແລ້ວ. ໂອ້ ເຫຍົ້າຜົມສັ່ນແລ້ວ. ໄປ ໄປ ເອົາຄົນ ໄປ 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 ພີ່ນ້ອງເອີຍ ໄປເພາະ. ໂອ້ຍ ພີ່ນ້ອງເອີຍ ເມື່ອຍ ເມື່ອຍແຕ່ກະສູ້ ດີແຕ່ມາທັນພີ່ນ້ອງເອີຍ. ໂຫ ນັ້ນກໍອອກໄປທາງນັ້ນ ນີ້ອອກໄປທາງນີ້ ໄປສົມທົບເຈີກັນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ບ້ານເຜົ່າຕົງເຫຼືອງ ວິນາທີທີ່ບ່າວບຸນນຳມາຊ່ວຍເຫຼືອທັນເນາະ ອອກຈາກປ່າບໍ່ຮູ້ຫຍັງພີ່ນ້ອງເອີຍ. ບໍ່ບອກໃຫ້ອອກກໍແມ່ນພາກັນນັ່ງແຕ່ຢູທູບນີ້ ຢ້ານໄຟຊິມາ. ໂອ້ ນີ້ ພຸ້ນ ໄຟ ໄຟອັນນີ້ເປັນເຜົ່າຕົງເລື່ອງແບບດັ້ງເດີມພີ່ນ້ອງ. ໄຟໄໝ້ມານີ້ຮອດໝໍ້ແລ້ວ ພຸ້ນ ພຸ້ນ ກຸ້ນໆແລ້ວພີ່ນ້ອງເອີຍ. ໂອ້ ດີແຕ່ມາທັນພີ່ນ້ອງເອີຍ ມາຊ່ວຍເຫຼືອເຂົາເຈົ້າທັນເນາະ. ນີ້ແຫຼະ ພຸ້ນ ໄປລຸ່ມແລ້ວ. ໂອ້ ໂອ້ ບຸນຫຼາຍໄຊຍາວທີ່ວ່າມາທັນເຂົາເຈົ້າ. ບ່າວບຸນນຳໄດ້ຊວນເຂົາເຈົ້າລົງໄປຢູ່ບ່ອນທີ່ມີຫ້ວຍນ້ຳເນາະ ບ່ອນທີ່ປອດໄພ. ເອົາເຄື່ອງ ເອົາແຕ່ໂຕສຳຄັນໄປພີ່ນ້ອງເອີຍ. ຊີ້ແຫຼະ ເຮັດໃຫ້ເຂົາເຈົ້າຢ້ານກົວເດ້ພີ່ນ້ອງເອີຍ. ເຂົາເຈົ້າຈຶ່ງຈະຮູ້ວ່າທຳມະຊາດມັນບໍ່ໄດ້ສວຍງາມສະເໝີໄປເນາະ. ໃຫ້ອອກໄປຢູ່ຂ້າງນອກ ບ່ອນທີ່ພາກລັດຂັ້ນເທິງເພິ່ນໄດ້ປຸກຫໍຍັງເຮືອນໃຫ້ພີ່ນ້ອງເອີຍເນາະ. ຍັງຫ່ວງ ຍັງໄປເອີ້ນແມ່ນົກໃຫຍ່ນະ. ພຸ້ນ ພຸ້ນລະ. ໂອ້ ມາພີ້ລະ. ຂົນເຄື່ອງມາຮອດພີ້ລະ. ແນ່ ເຄື່ອງເອົາເຂົ້າໄປໄວ້ໃນແມ່ ເອົາໄປໄວ້ຈຸ້ມທາງກາງແມ່. ເອົາເຄື່ອງໄປໄວ້ທາງກາງແມ່ ເອົາໄປທາງກາງນີ້ ຢ້ານໄຟຮອດ. ໄປນັ້ນ ຢ່າ ໄປນັ້ນລະ ເຮົາລົງໄປຢູ່ນ້ຳພຸ້ນ. ໄປ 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 ເອົາໄປນັ້ນໄປ. ນີ້ ແບບນີ້ນະ ເຫັນບໍ່? ນີ້ ເອົາໄວ້ນັ້ນພຸ້ນ. ໂອ້ ໂອ້ຍ ມາ ເອົາໄວ້ນັ້ນພຸ້ນ. ເອົາເຄື່ອງເອົາໄວ້ນີ້ ຈຸ້ມນີ້ແຫຼະ ຢ່າ ຈຸ້ມນີ້ແຫຼະ ເຮົາລົງໄປຢູ່ນ້ຳພຸ້ນ. ໄປ ໄປຢູ່ນ້ຳພຸ້ນ ໃຫ້ມັນປອດໄພ. ໄປນີ້ຄືກັນ ອັນນີ້ໄວ້ນີ້ ຢ່າ. ເຮີ້ຍ ມື້ໜຶ່ງໄຟຊິໄໝ້ ຕົວນີ້ມັນຊິຮອດແນ່ ເຫັນບໍ່? ໄປ ເຂົ້າມານັ້ນນີ້. ພີ່ນ້ອງເອີຍເນາະ ໜ້າທີ່ຊ່ວຍເຫຼືອເຜົ່າຕົງເລື່ອງ ເກີດອັກຄີໄພ ໄຟໄໝ້ລາມປ່າ ພີ່ນ້ອງເອີຍ. ເອົາໄວ້ກອງອັນນີ້ ແລ້ວເຮົາໄປຢູ່ພຸ້ນ ໄປຢູ່ບ່ອນມີນ້ຳພຸ້ນ. ແນ່ ກະຮູ້ເອົາສະຫຼອກສະໄຫຼເດ້ ມາລ້າງຖ້ວຍລ້າງບ່ວງນີ້ ພີ່ນ້ອງເອີຍ. ປາດໂທ້ ຂຶ້ນພູ 5 ຊົ່ວໂມງ ພີ່ນ້ອງເອີຍ. ດີແຕ່ມາທັນ ພີ່ນ້ອງ. ຄິດວ່າບໍ່ຮູ້ຫຍັງ ພາກັນນັ່ງຊື່ໆ ບໍ່ບອກໃຫ້ອອກກໍບໍ່ອອກເດ້ ພີ່ນ້ອງເອີຍເນາະ. ແນ່ ສ່ວນຄລິບເຕັມນະ ເບິ່ງທາງຊ່ອງຢູທູບ BN ຊາວລາວເດີ ພີ່ນ້ອງເອີຍ. ຖືວ່າເອົາ ເຂົາເຈົ້າເອົາເຄື່ອງມາໄວ້ໃນນີ້ລະ ກໍຊິໄດ້ຍ້າຍລົງໄປ. ເຄື່ອງແທ້ ກໍຊິບໍ່ເປັນຫຍັງລະ. ໄປພໍ່ ເຄື່ອງເຮົາເປະລົງລຸ່ມບໍ່? ຢ້ານນີ້ ຢ້ານໄຟໄໝ້ນີ້ ມັນຊິຖືກຫຍັງ? ໄປບໍ່? ໄປນີ້ກໍໄດ້. ໄປ ເຄຍອອກຕື່ມ ເຄຍອອກລະ ເຮົາ ຄົນເຮົານະໄປພຸ້ນໂລດ. ນີ້ພີ່ນ້ອງເອີຍ ໄຟມາຮອດໝໍ້ແລ້ວ ພຸ້ນເນາະ ພຸ້ນ ໄຟຮອດໝໍ້ແລ້ວພີ່ນ້ອງເອີຍ ພຸ້ນເນາະ. ຄັນບໍ່ຂຶ້ນມາຊ່ວຍນີ້ກໍຊິຈັກເປັນແນວໃດພີ່ນ້ອງເອີຍ. ເຜົ່າຕົງເລື່ອງພີ່ນ້ອງ ຫຼືວ່າຄົນປ່າເນາະ. ຖືວ່າຢ່າງໜ້ອຍກໍມາກອບກູ້ເອົາຊີວິດຂອງເຂົາເຈົ້າຈຳນວນສາມຊີວິດ ສີ່ ຫ້າ ກັບໝາພີ່ນ້ອງເອີຍເນາະ. ນີ້ ຈະໄດ້ຢູ່ນີ້ກຳກັບດູແລເຂົາເຈົ້າພີ່ນ້ອງ ເພາະວ່າຄັນຊິລົງໄປລຸ່ມນີ້ມັນແບບມັນບໍ່ມີນ້ຳແລ້ວເດ້ພີ່ນ້ອງ ມັນຈະມີແຕ່ບວມທາງກາງນີ້ເນາະ ມັນຈະມີຂອບເຂດບໍລິເວນໂຕນີ້ນີ້ແຫຼະ. ເພາະວ່າເຮົາຈະມີນ້ຳໃຊ້ ມີຂອງກິນນີ້ ເພາະວ່າບ່າວບຸນນຳກໍເປ້ມາແລ້ວພີ່ນ້ອງ ເປັນເຂົ້າສານ ເປັນຂອງກິນ ເປ້ມາແລ້ວເນາະ. ເຮົາຈະອາໄສຢູ່ທີ່ນີ້ດູແລເຂົາເຈົ້າຈົນໄຟກາຍ ຫຼືວ່າໄປທາງອື່ນຈົນໄຟມອດໝົດ ເຮົາຈຶ່ງຈະເມືອກັນພີ່ນ້ອງເອີຍເນາະ. ເອົາເຂົາເຈົ້າອອກໄປບ້ານເນາະ ເພາະວ່າໄປໂຕນີ້ກໍບໍ່ທັນແລ້ວ ທາງນັ້ນໄຟກໍລາມມາແລ້ວ ທາງນີ້ກໍລາມມາແລ້ວ. ແຕ່ວ່າປອດໄພທີ່ສຸດຄືບ່ອນມີນ້ຳນີ້ພີ່ນ້ອງເອີຍ ບ່າວບຸນນຳຈະພາເຂົາເຈົ້າຢູ່ບ່ອນມີນ້ຳພຸ້ນພີ່ນ້ອງເນາະ. ຢ່າ ຖືເຈົ້າໜ້າເຮົາລົງໄປລຸ່ມເນາະ. ກົດອອກພີ່ນ້ອງເອີຍ. ນີ້ອັນເສື້ອບໍ່ເປັນຕາຕັດ ໄປຕັດເຮັດຫຍັງ? ຊາດວ່າບໍ່ຮູ້ຫຍັງແທ້ ໂອ້. ໂອ້ ນີ້ ລອດຕາຍພຸ້ນ ຄວັນໄຟກຳລັງມາແລ້ວພີ່ນ້ອງເອີຍ. ແຕ່ກະມາຫາຕົວນີ້ແຫຼະ ບອກເຂົາເຈົ້າກໍບອກ. ປາແມ່ ຂົນເຄື່ອງໄວ້ລຸ່ມແມ່ ຢ້ານມັນໄໝ້ຕົວນີ້ນະ. ປາພໍ່ ປາ ພີ່ນ້ອງເອີຍ. ອ່ະ ເທົ່ານັ້ນນະ ບ່າວບຸນນຳຊິຂໍອະນຸຍາດລົມເຂົາກ່ອນ ເພາະບໍ່ໄດ້ພີ່ນ້ອງເອີຍ ປະແນວນີ້ບໍ່ໄດ້ ເພາະວ່າອັນນັ້ນແທ້ກໍຊິບໍ່ເປັນຫຍັງ ແຕ່ນີ້ພີ່ນ້ອງເອີຍ ໄຟມັນຈະລວກໃສ່ຕົວນີ້ເນາະ. ອັນນີ້ເປັນເຊື້ອເພີງອັນຍິ່ງໃຫຍ່ເລີຍພີ່ນ້ອງເອີຍ. ນີ້ມັນກຳລັງຈະມາຮອດແລ້ວ ຮອດເຂດນັ້ນແລ້ວ. ຮອດນີ້ມັນວາບປິວເຂົ້າມາເລີຍແຫຼະພີ່ນ້ອງເອີຍ ມີບັນຫາແນ່ນອນເນາະ. ໂອ້ ພີ່ນ້ອງ ບໍ່ໄດ້ແນວນີ້. ອ່ະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.